ສຳລັບມື້ນີ້ຂ້າພະເຈົ້າຊິມາເວົ້າເລື່ອງຄວາມໝາຍຂອງ IPM ແມ່ນຫຍັງເນາະ. IPM ແມ່ນການປ້ອງກັນພືດແບບປະສົມປະສານ. ການປ້ອງກັນພືດແບບປະສົມປະສານ ໝາຍຄວາມວ່າການຮີບໂຮມເອົາບັນດາເຕັກນິກຕ່າງໆທີ່ເໝາະສົມເຂົ້າມາໃນການຄວບຄຸມສັດຕູພືດ ນັບຕັ້ງແຕ່ສອງວິທີການຂຶ້ນໄປ ເຊັ່ນວ່າ ການນຳໃຊ້ເຊື້ອຊີວະວິທະຍາ, ການໃຊ້ສະໝຸນໄພ, ການນຳໃຊ້ແມງໄມ້ເປັນປະໂຫຍດ ແລະ ສຸດທ້າຍແມ່ນການນຳໃຊ້ສານເຄມີ ໂດຍເລັງໃສ່ ຫຼືວ່າແນໃສ່ຫຼຸດຜ່ອນການລົບກວນລະບົບນິເວດວິທະຍາ ແລະ ສິ່ງແວດລ້ອມໜ້ອຍທີ່ສຸດ, ໂດຍອີງໃສ່ການສຳຫຼວດວິເຄາະລະບົບນິເວດເປັນການຕັດສິນວ່າເຮົາຊິໃຊ້ມາດຕະການໃດໃນການຄວບຄຸມສັດຕູພືດ, ໂດຍອີງໃສ່ຜົນຂອງການສຳຫຼວດວ່າຊິໃຊ້ວິທີການໃດ, ເຊັ່ນວ່າຊິໃຊ້ເຊື້ອຊີວະວິທະຍາບໍ, ຊິໃຊ້ສະໝຸນໄພບໍ, ຊິໃຊ້ເຄມີບໍ, ຫຼືຊິໃຊ້ຢາເຄມີ. ແຕ່ວ່າການນຳໃຊ້ຢາເຄມີປາບສັດຕູພືດ ແມ່ນໃຫ້ໃຊ້ໃນກໍລະນີສຸດທ້າຍ ຖ້າວ່າໃຊ້ມາດຕະການອື່ນໆບໍ່ໄດ້ເນາະ, ແລ້ວກະໃຊ້ໃນກໍລະນີທີ່ຈຳເປັນ, ແລ້ວກະໃຊ້ໃນກໍລະນີທີ່ແນະນຳຈາກວິຊາການ ແລ້ວກະຕາມສະຫຼາກທີ່ກຳນົດໄວ້. ສາທິດການນຳໃຊ້ເຊື້ອຊີວະວິທະຍາ ໂດຍສະເພາະເຊື້ອເມຕາເລຊຽມ ເພື່ອໃຊ້ໃນການຄວບຄຸມບົ້ງຊະນິດຕ່າງໆ, ບໍ່ສະເພາະແຕ່ບົ້ງເນາະ, ເພ້ຍອ່ອນ, ແມງມັດຜັກ ແລ້ວກະບົ້ງໃຍຜັກ, ບົ້ງຝູງ, ບົ້ງຂຽວຕ່າງໆຫັ້ນເນາະ. ວິທີການນຳໃຊ້ລະແມ່ນເຮົາເອົາເຊື້ອເມຕາເລຊຽມ 1 ກິໂລ ປະສົມກັບນ້ຳຫັ້ນ 30 ລິດເນາະ, ແຊ່ປະໄວ້ 3 ຫາ 4 ຊົ່ວໂມງ. ຫຼັງຈາກນັ້ນມາບີບຄັ້ນໃຫ້ເຊື້ອຫັ້ນກະຈາຍເນາະ, ແລ້ວກະຕອງໄປນຳໃຊ້ໄດ້ເລີຍວ່າຊັ້ນຊະ. ອັດຕາການນຳໃຊ້ລະແມ່ນ 180 ຫາ 200 ລິດຕໍ່ເຮັກຕາ ທີ່ປະສົມນຳແລ້ວຫັ້ນເນາະ. ນອກຈາກເຊື້ອເມຕາເລຊຽມແລ້ວເນາະ, ກໍໄດ້ສາທິດການນຳໃຊ້ເຊື້ອບູເວເຣຍບາເຊຍນາ, ເຊິ່ງເຊື້ອບູເວເຣຍບາເຊຍນາກໍໃຊ້ໃນການຄວບຄຸມແມງໄມ້ຊະນິດຕ່າງໆ, ໂດຍສະເພາະບົ້ງ, ເພ້ຍ, ເຊິ່ງການນຳໃຊ້ຫັ້ນລະແມ່ນ 1 ກິໂລຂອງເຊື້ອປະສົມກັບນ້ຳ 20 ຫາ 30 ລິດ, ແຊ່ປະໄວ້ 3 ຫາ 4 ຊົ່ວໂມງ. ຈາກນັ້ນຄັ້ນແລ້ວກໍຕອງເອົາໄປນຳໃຊ້. ການນຳໃຊ້ 180 ຫາ 200 ລິດຕໍ່ເຮັກຕາເຊັ່ນດຽວກັນເນາະ. ສຳລັບການເຮັດນ້ຳໝັກສະໝຸນໄພໃນການປ້ອງກັນ ແລະ ກຳຈັດເພ້ຍອ່ອນຫັ້ນ, ອັນທີໜຶ່ງກໍຄືຢາສູບ 3 ຂີດ, ກາບໝາກພ້າວ 3 ຂີດ, ກາເຟຫັ້ນ 50 ກຣາມ, ປະສົມກັບນ້ຳອຸ່ນ 1 ລິດ, ຄັ້ນຄົນເຂົ້າກັນ ແລ້ວກໍຄັ້ນ ແລ້ວກໍມາຕອງເອົາໄປນຳໃຊ້. ການນຳໃຊ້ຫັ້ນແມ່ນຫ້າບ່ວງຕໍ່ນ້ຳ 10 ລິດ ຫຼື 15 ລິດ, ສີດໃຫ້ຖືກໂຕຂອງໂຕເພ້ຍ. ການສີດຫັ້ນລະແມ່ນອາດຊິສີດ 3 ວັນຕິດຕໍ່ກັນ ຫຼື ສີດ 2 ອາທິດຕໍ່ຄັ້ງ. ຖ້າວ່າມັນບໍ່ຮ້າຍແຮງກໍສີດອາທິດລະຄັ້ງ. ອັດຕາການນຳໃຊ້ທີ່ປະສົມນຳແລ້ວຫັ້ນແມ່ນ 180 ຫາ 200 ລິດຕໍ່ເຮັກຕາ. ສູດທີສອງທີ່ເຮົາໃຊ້ໃນການປ້ອງກັນ ແລະ ກຳຈັດເພ້ຍອ່ອນຫັ້ນເນາະ, ອັນທີໜຶ່ງກໍມີນ້ຳສົ້ມສາຍຊູ 250 ມິລລິລິດ, ແຟັບສອງບ່ວງ, ນ້ຳ 20 ລິດ, ປະສົມເຂົ້າກັນ ແລ້ວກໍເອົາໄປນຳໃຊ້ເລີຍໂຕນີ້ເນາະ. ການນຳໃຊ້ກໍ 180 ຫາ 200 ລິດຕໍ່ເຮັກຕາຄືກັນ. ອາດຊິສີດໃຫ້ມັນຖືກໂຕຂອງໂຕເພ້ຍ. ບົ້ງຂຽວເນາະ, ບົ້ງຂຽວກໍເປັນແມງໄມ້ສັດຕູພືດຊະນິດໜຶ່ງທີ່ທຳລາຍພືດຜັກຕະກຸນກະຫຼ່ຳ, ເຊິ່ງລັກສະນະການທຳລາຍຂອງບົ້ງຂຽວກໍຄືກັບບົ້ງຊະນິດອື່ນທົ່ວໄປ ເຊັ່ນວ່າບົ້ງໃຍຜັກ ບົ້ງຝູງຕ່າງໆຫັ້ນເນາະ, ໂດຍສະເພາະໂຕອ່ອນຂອງບົ້ງ ມັນຈະກັດກິນເນື້ອເຍື່ອຂອງໃບ. ຖ້າວ່າຜັກກະຫຼ່ຳຢູ່ໃນພື້ນທີ່ເປັນຫົວແລ້ວຫັ້ນເນາະ, ມັນກໍຊິເຈາະເຂົ້າໄປທຳລາຍຢູ່ທາງໃນ ທີ່ມັນຈະກໍ່ຄວາມເສຍຫາຍໃຫ້ແກ່ຜັກກະຫຼ່ຳຫັ້ນເນາະ. ວົງຈອນຊີວິດຂອງບົ້ງຂຽວຫັ້ນເນາະ, ໄລຍະໄຂ່ລະແມ່ນ 3 ຫາ 18 ວັນເນາະ. ຫຼັງຈາກນັ້ນແລ້ວມັນຊິແຕກເປັນຕົວອ່ອນ, ໄລຍະເປັນຕົວອ່ອນແມ່ນ 14 ຫາ 40 ວັນ. ຫຼັງຈາກນັ້ນມາກາຍເປັນດັກແດ້, ໄລຍະເປັນດັກແດ້ລະແມ່ນ 7 ຫາ 29 ວັນ, ແລ້ວກໍກາຍມາເປັນຕົວແກ່. ສຳລັບການປ້ອງກັນ ແລະ ກຳຈັດບົ້ງຂຽວນີ້ກໍຄືກັບບົ້ງໃຍຜັກ, ຄືກັບບົ້ງຝູງ. ວິທີການນຳໃຊ້ລະແມ່ນເຮົາເອົາເຊື້ອເມຕາເລຊຽມ 1 ກິໂລ ປະສົມກັບນ້ຳຫັ້ນ 30 ລິດເນາະ, ແຊ່ປະໄວ້ 3 ຫາ 4 ຊົ່ວໂມງ. ຫຼັງຈາກນັ້ນມາບີບຄັ້ນໃຫ້ເຊື້ອຫັ້ນກະຈາຍເນາະ, ແລ້ວກະຕອງໄປນຳໃຊ້ໄດ້ເລີຍວ່າຊັ້ນຊະ. ອັດຕາການນຳໃຊ້ລະແມ່ນ 180 ຫາ 200 ລິດຕໍ່ເຮັກຕາ ທີ່ປະສົມນຳແລ້ວຫັ້ນເນາະ. ນອກຈາກເຊື້ອເມຕາເຣຊຽມແລ້ວເນາະ ກໍໄດ້ສາທິດການນຳໃຊ້ເຊື້ອບຣູເວເຣຍບາເຊຍນາ ເຊິ່ງເຊື້ອບຣູເວເຣຍບາເຊຍນາກໍໃຊ້ໃນການຄວບຄຸມແມງໄມ້ຊະນິດຕ່າງໆ ໂດຍສະເພາະບົ້ງ ເພ້ຍ ເຊິ່ງການນຳໃຊ້ຫັ້ນລະແມ່ນ 1 ກິໂລຂອງເຊື້ອປະສົມກັບນ້ຳ 20 ຫາ 30 ລິດ ແຊ່ປະໄວ້ 3 ຫາ 4 ຊົ່ວໂມງ ຈາກນັ້ນຄັ້ນແລ້ວກໍຕອງເອົາໄປນຳໃຊ້. ການນຳໃຊ້ 180 ຫາ 200 ລິດຕໍ່ເຮັກຕາເຊັ່ນດຽວກັນເນາະ. ບົ້ງຝູງເປັນແມງໄມ້ສັດຕູພືດທີ່ທຳລາຍພືດເສດຖະກິດທຸກຊະນິດ, ໂດຍສະເພາະພືດໄຮ່ ແລະ ພືດສວນ, ມັກພົບການທຳລາຍຢູ່ທຸກພື້ນທີ່ ແລະ ສ້າງຄວາມເສຍຫາຍໃຫ້ແກ່ພືດ, ໂດຍສະເພາະໄລຍະໂຕບົ້ງ, ມັນຈະກັດກິນໃບ ແລະ ລຳຕົ້ນພືດເປັນອາຫານ, ເຊິ່ງບົ້ງຝູງຂອງກະຫຼ່ຳມີຢູ່ສອງຊະນິດ ເຊັ່ນວ່າ ຊາໂປດອບໂຕຣາ ລິໂຕຣາ ແລະ ຊາໂປດອບໂຕຣາ ອາໂກຕິສ. ວົງຈອນຊີວິດຂອງບົ້ງຝູງ ໄລຍະໄຂ່ 3 ຫາ 7 ວັນ, ໄລຍະຕົວອ່ອນ 14 ຫາ 21 ວັນ, ໄລຍະເປັນດັກແດ້ 7 ຫາ 14 ວັນ, ໄລຍະເປັນຕົວແກ່ 7 ຫາ 10 ວັນ. ບົ້ງຝູງຕົວໜຶ່ງສາມາດວາງໄຂ່ໄດ້ 2,000 ຫາ 2,600 ໜ່ວຍຕໍ່ໂຕ, ເຊິ່ງມັນສາມາດແຜ່ພັນໄດ້ສອງລຸ້ນຕໍ່ປີ. ລັກສະນະການທຳລາຍຂອງບົ້ງຝູງ, ບົ້ງຝູງທີ່ແຕກອອກມາໃໝ່ໆ ຈະຢູ່ກັນເປັນກຸ່ມ, ເມື່ອໃຫຍ່ຂຶ້ນມາມັນຈະກັດກິນໃບ, ກ້ານ, ຍອດ, ດອກ ແລະ ລຳຕົ້ນ. ສຳລັບພືດອາໄສຂອງບົ້ງຝູງ ມີພືດຕະກຸນກະຫຼ່ຳ, ພືດຕະກຸນຖົ່ວ, ສາລີ, ຢາສູບ, ສະຕໍເບີຣີ, ໝາກເລັ່ນ, ຝ້າຍ, ກຸຫຼາບ, ໝາກເຜັດ, ໝາກເຂືອ ແລະ ພືດອື່ນໆ. ສຳລັບການປ້ອງກັນ ແລະ ກຳຈັດບົ້ງຝູງ, ກ່ອນອື່ນໝົດ ເຮົາຕ້ອງລົງສຳຫຼວດແປງປູກອາທິດລະຄັ້ງ ໂດຍການສຸ່ມເອົາຫ້າຈຸດ, ຈຸດລະ 20 ຕົ້ນ. ຫຼັງຈາກນັ້ນມາຄິດໄລ່ເປີເຊັນການທຳລາຍ. ຖ້າວ່າການທຳລາຍ 10 ເປີເຊັນຂອງພື້ນທີ່ ຫຼື ໜຶ່ງໂຕຕໍ່ຕົ້ນ ຫຼື 35 ຫາ 50 ໂຕ ແກ່ຕໍ່ກັບດັກຕໍ່ມື້ ຖືວ່າເຖິງລະດັບເສດຖະກິດ. ດັ່ງນັ້ນ ເຮົາຕ້ອງຊອກຫາວິທີທາງໃນການປ້ອງກັນ ແລະ ກຳຈັດ. ສຳລັບການປ້ອງກັນ ແລະ ກຳຈັດບົ້ງຝູງ ອັນທີໜຶ່ງ ຈູດ ແລະ ເຜົາຊາກເສດພືດພາຍຫຼັງເກັບກູ້ຜົນຜະລິດແລ້ວ ແລະ ທຳລາຍວັດຊະພືດທີ່ຢູ່ພາຍໃນແປງປູກ ທີ່ເປັນບ່ອນລີ້ຊ່ອນຂອງບົ້ງຝູງ. ອັນທີສອງ ເອົານ້ຳເຂົ້າຖ້ວມພື້ນທີ່ ຖ້າວ່າມີເງື່ອນໄຂ ເພື່ອທຳລາຍດັກແດ້ຂອງບົ້ງຝູງທີ່ຢູ່ໃນດິນ. ອັນທີສາມ ແມ່ນໃຫ້ດິນຕາກແດດ 7 ຫາ 14 ວັນ ເພື່ອທຳລາຍດັກແດ້ ຕົວອ່ອນ ແລະ ສັດຕູພືດອື່ນໆທີ່ຢູ່ໃນດິນ. ອັນທີສີ່ ແມ່ນສຳຫຼວດແປງປູກເປັນປະຈຳ ເພື່ອເມື່ອພົບກຸ່ມໄຂ່ ຫຼື ຕົວອ່ອນທີ່ຟັກອອກມາໃໝ່ໆ ກໍສາມາດທຳລາຍ ບີບ ຂ້າຖິ້ມ. ອັນທີຫ້າ ໃຊ້ກັບດັກແສງໄຟເພື່ອລໍ້ເອົາຕົວແກ່ມາທຳລາຍຖິ້ມ. ອັນທີຫົກ ແມ່ນໃຊ້ເຊື້ອຊີວະວິທະຍາ ເຊັ່ນ ເຊື້ອ BT ບາຊິລາຈູຣິຈິນຊິດ, ເຊື້ອບູວາເຣຍບາເຊຍນາ ຫຼື ເຊື້ອເມຕາເຣຊຽມ ແອນາໂຊເຟຍ ໃນອັດຕາ 1 ກິໂລຕໍ່ນ້ຳ 20 ຫາ 30 ລິດ, ສີດໃນເວລາຕອນເຊົ້າ ຫຼື ຕອນແລງ ກໍສາມາດຄວບຄຸມບົ້ງຝູງຂອງກະຫຼ່ຳໄດ້. ອັນທີເຈັດ ເຮົາສາມາດໃຊ້ແມງໄມ້ເປັນປະໂຫຍດ ເຊັ່ນ ແມງແຄງເພັດຊະຄາດ, ແມງແຄງພິຄາດ ມາປ່ອຍໃນສວນຂອງເຮົາ ກໍສາມາດຄວບຄຸມບົ້ງຝູງໄດ້. ອັນທີແປດ ແມ່ນປ່ອຍແຕນບຽນ ໄທໂກກາມາ ກໍສາມາດຄວບຄຸມບົ້ງຝູງໄດ້. ນອກຈາກນຳໃຊ້ວິທີການຕ່າງໆທີ່ກ່າວມາຂ້າງເທິງນັ້ນແລ້ວ, ຫາກວ່າບໍ່ໄດ້ຮັບຜົນ, ເຮົາກໍສາມາດນຳໃຊ້ຢາເຄມີປາບສັດຕູພືດ, ແຕ່ການນຳໃຊ້ຢາເຄມີປາບສັດຕູພືດໃຫ້ເປັນທາງເລືອກສຸດທ້າຍ. ຢາເຄມີທີ່ແນະນຳໃຫ້ໃຊ້ກໍມີ ອິມິດາໂຄລປິດ, ເດລຕາເມຕີນ, ອີມາເມັກຕີນ, ເບນໂຊເອດ, ຄໍຟາຍຣີຟອດ. ສຳລັບການນຳໃຊ້ຢາເຄມີປາບສັດຕູພືດ ແມ່ນໃຫ້ໃຊ້ເປັນທາງເລືອກສຸດທ້າຍ ຖ້າວ່າໃຊ້ທຸກວິທີການທີ່ກ່າວມາຂ້າງເທິງນັ້ນບໍ່ໄດ້ຮັບຜົນ. ແຕ່ການນຳໃຊ້ຢາເຄມີປາບສັດຕູພືດ ແມ່ນໃຫ້ໃຊ້ຕາມຄຳແນະນຳຂອງວິຊາການ ແລະ ຕາມອັດຕາການນຳໃຊ້ຢູ່ໃນສະຫຼາກ. ເຮົາຊິມາເວົ້າເລື່ອງບົ້ງໃຍຜັກ, ເຊິ່ງບົ້ງໃຍຜັກກໍເປັນແມງໄມ້ສັດຕູພືດຊະນິດໜຶ່ງທີ່ສົ່ງຜົນກະທົບຕໍ່ການຜະລິດຜັກກະຫຼ່ຳຂອງຊາວກະສິກອນເນາະ, ໂດຍສະເພາະເຮັດໃຫ້ຜັກບໍ່ຈະເລີນເຕີບໂຕ, ເຮັດໃຫ້ຜົນຜະລິດຕົກຕ່ຳ, ເຮັດໃຫ້ຊາວກະສິກອນນີ້ນຳໃຊ້ຢາເຄມີປາບສັດຕູພືດຫຼາຍຂຶ້ນໃນຫຼາຍຂົງເຂດ. ເຊິ່ງບົ້ງໃຍຜັກນີ້ມີວົງຈອນຊີວິດ ໄລຍະໄຂ່ 5 ຫາ 7 ວັນ, ໄລຍະຕົວອ່ອນ 2 ຫາ 3 ວັນ, ໄລຍະດັກແດ້ 8 ຫາ 10 ວັນ ແລ້ວກໍກາຍເປັນຕົວແກ່, ຕົວແກ່ທີ່ຢູ່ໄດ້ປະມານ 3 ຫາ 4 ວັນ. ລັກສະນະການທຳລາຍຂອງບົ້ງໃຍຜັກ, ຕົວອ່ອນຈະກັດກິນເນື້ອເຍື່ອຂອງໃບ ແລ້ວກໍເຮັດໃຫ້ໃບຫັ້ນຂາດເປັນປ່ອງ ຄ້າຍໆຄືກັບແມງມັດຜັກທຳລາຍ, ແຕ່ປ່ອງຂອງມັນຊິໃຫຍ່ ແລ້ວກໍກວ້າງກວ່າ. ຖ້າວ່າທຳລາຍຮ້າຍແຮງ ຈະເຮັດໃຫ້ພືດຫ່ຽວແຫ້ງ, ເຮັດໃຫ້ໃບພືດບໍ່ສາມາດສັງເຄາະແສງໄດ້ ແລ້ວກໍເຮັດໃຫ້ພືດຢຸດການຈະເລີນເຕີບໂຕ ແລ້ວກໍຕາຍໃນທີ່ສຸດ. ສຳລັບການປ້ອງກັນ ແລະ ກຳຈັດບົ້ງໃຍຜັກ ອັນທີໜຶ່ງກໍຄື ເຮົາຕ້ອງເລືອກພື້ນທີ່ປູກ. ຖ້າວ່າເຮົາປູກໃນພື້ນທີ່ເກົ່າຕະຫຼອດເນາະ ຈະເຮັດໃຫ້ການສະສົມ ຫຼືວ່າການຂະຫຍາຍພັນຂອງບົ້ງໃຍຜັກຢູ່ໃນພື້ນທີ່ນັ້ນຫຼາຍຂຶ້ນ. ດັ່ງນັ້ນ ການເລືອກພື້ນທີ່ປູກກໍເປັນປັດໄຈໜຶ່ງທີ່ເຮັດໃຫ້ຫຼຸດປະຊາກອນການທຳລາຍຂອງບົ້ງໃຍຜັກລົງໄດ້. ຖ້າວ່າເຮົາຈະປູກ ເຮົາຕ້ອງໄປເລືອກພື້ນທີ່ທີ່ໃໝ່ ແລ້ວກໍມີແຫຼ່ງນ້ຳທີ່ສະອາດ. ອັນທີສອງກໍຄືເລືອກເວລາປູກ. ຜັກກະຫຼ່ຳປີນີ້ແມ່ນໄລຍະທີ່ເໝາະສົມແມ່ນເດືອນ 5 ຫາເດືອນ 10 ເພາະເປັນໄລຍະທີ່ເໝາະແກ່ການຈະເລີນເຕີບໂຕຂອງຜັກກະຫຼ່ຳ ແລ້ວກໍສັດຕູພືດໄລຍະນີ້ກໍມີໜ້ອຍ. ການປ້ອງກັນ ແລະ ກຳຈັດບົ້ງໃຍຜັກ ອັນທີໜຶ່ງແມ່ນແນະນຳໃຫ້ລົງສຳຫຼວດແປງປູກເປັນປະຈຳ, ໂດຍສະເພາະອາທິດລະຄັ້ງ, ໂດຍການສຸ່ມສຳຫຼວດເອົາຫ້າຈຸດ, ຈຸດລະ 20 ຕົ້ນ. ຫຼັງຈາກນັ້ນມາຄິດໄລ່ເບິ່ງເປີເຊັນການທຳລາຍຂອງບົ້ງໃຍຜັກ. ຖ້າວ່າພົບບົ້ງໃຍຜັກ 4 ຫາ 7 ໂຕຕໍ່ຕົ້ນ, ຖືວ່າເຖິງລະດັບເສດຖະກິດ, ຕ້ອງໄດ້ໃຊ້ມາດຕະການໃນການປ້ອງກັນ ແລະ ກຳຈັດ. ເຊິ່ງການປ້ອງກັນ ແລະ ກຳຈັດບົ້ງໃຍຜັກອັນທີໜຶ່ງ ໃຊ້ເຊື້ອ BT ໃນອັດຕາ 5 ບ່ວງແກງຕໍ່ນ້ຳ 20 ລິດ, ສີດໃນເວລາຕອນເຊົ້າ ຫຼື ຕອນແລງ. ນອກຈາກເຊື້ອ BT ແລ້ວ ກໍສາມາດນຳໃຊ້ເຊື້ອເມຕາເລຊຽມໃນອັດຕາ 1 ກິໂລຕໍ່ນ້ຳ 20 ຫາ 30 ລິດ ຫຼື ອາດຊິນຳໃຊ້ເຊື້ອໂບເວເຣຍບາເຊຍນາໃນອັດຕາ 1 ກິໂລຕໍ່ນ້ຳ 20 ຫາ 30 ລິດ, ສີດໃນເວລາຕອນແລງ. ນອກຈາກເຊື້ອຊີວະວິທະຍາດັ່ງກ່າວແລ້ວ, ເຮົາສາມາດນຳໃຊ້ຢາສະໝຸນໄພທີ່ເປັນປະໂຫຍດຕ່າງໆໃນທຳມະຊາດ ເຊັ່ນ ໃຊ້ດອກດາວເຮືອງ, ໃບໝາກຂຽບ, ຫົວສີໄຄ ຫຼື ອື່ນໆ. ນອກຈາກນັ້ນ ເຮົາກໍສາມາດນຳໃຊ້ກັບດັກກາວເຫຼືອງໃນອັດຕາ 25 ແຜ່ນຕໍ່ໄຮ່ ແລະ ນຳໃຊ້ກັບດັກແສງໄຟ ເພື່ອທຳລາຍຕົວແກ່ອອກມາຕອມດອກໄຟໃນເວລາກາງຄືນນັ້ນເນາະ. ສຳລັບການປ້ອງກັນ ແລະ ກຳຈັດບົ້ງໃຍຜັກອີກຕື່ມຕົວໜຶ່ງເນາະ ແມ່ນເຮົາອະນຸລັກແມງໄມ້ເປັນປະໂຫຍດ, ໂດຍສະເພາະແມ່ນແຕນບຽນໂກເຕເຊຍ ແລ້ວກະແຕນບຽນໄດແດັກມາ. ແຕນບຽນສອງຊະນິດນີ້ມັນຊິໄປທຳລາຍຕົວອ່ອນຂອງຕົວບົ້ງເນາະ, ມັນຊິໄປວາງໄຂ່ໃສ່ເນາະ ເຮັດໃຫ້ບົ້ງຫັ້ນຕາຍເນາະ. ນອກຈາກນັ້ນແລ້ວ ເຮົາກໍອະນຸລັກພວກແຕນບຽນໄຮໂກກາມາ. ແຕນບຽນໄຮໂກກາມາມັນຊິໄປວາງໄຂ່ໃສ່ໄຂ່ຂອງຕົວບົ້ງເນາະ, ຈະເຮັດໃຫ້ບົ້ງຫັ້ນຕາຍ ແລ້ວກໍບໍ່ເກີດມາເປັນຕົວບົ້ງອີກຕໍ່ໄປເນາະ. ນອກຈາກການນຳໃຊ້ສະໝຸນໄພຕ່າງໆແລ້ວ ກໍສາມາດປູກພືດໝູນວຽນ, ປູກພືດສະຫຼັບ ເພື່ອລົດປະຊາກອນຂອງບົ້ງໃຍຜັກລົງເນາະ. ນອກຈາກນັ້ນ ຖ້າວ່າທຳລາຍຮ້າຍແຮງແທ້ໆ ເຮົາກໍນຳໃຊ້ຢາເຄມີປາບສັດຕູພືດ ເຊັ່ນ ຟິບໂປນິວ, ອາບາແມັກຕິນ, ຄລໍເຟນເນເຟີ, ອິມິດາຄລໍປິດ. ແຕ່ການນຳໃຊ້ຢາເຄມີແມ່ນຢາກໃຫ້ນຳໃຊ້ຕາມການແນະນຳຂອງວິຊາການ ແລະ ອັດຕາການນຳໃຊ້ຢູ່ໃນສະຫຼາກ ແລະ ກະໃຊ້ຢາທີ່ມີພິດຕ່ຳ ທີ່ບໍ່ເປັນອັນຕະລາຍຕໍ່ຄົນ ແລະ ສິ່ງແວດລ້ອມ ແລະ ກະໃຊ້ໃນຄວາມທີ່ຈຳເປັນ ທີ່ໃຊ້ວິທີການອື່ນບໍ່ສາມາດຄວບຄຸມມັນໄດ້. ຊັ້ນມື້ນີ້ເຮົາຊິມາເວົ້າເລື່ອງເພຍອ່ອນຂອງກະຫຼ່ຳເນາະ, ເຊິ່ງເປັນສັດຕູພືດທີ່ສຳຄັນຊະນິດໜຶ່ງ, ເຊິ່ງມັນທຳລາຍທຸກໄລຍະການຈະເລີນເຕີບໂຕຂອງພືດ. ໂດຍທົ່ວໄປແລ້ວ ເພຍອ່ອນມີຢູ່ປະມານ 4,000 ກວ່າຊະນິດ, ແຕ່ເປັນສັດຕູພືດປະມານ 250 ຊະນິດ. ເຊິ່ງເພຍອ່ອນມັນສາມາດຂະຫຍາຍພັນໄດ້ແບບມີເພດ ແລະ ບໍ່ມີເພດເນາະ, ເຊິ່ງໄລຍະໂຕອ່ອນມັນສາມາດລອກຄາບໄດ້ສີ່ເທື່ອເນາະ, ເຊິ່ງລັກສະນະເດັ່ນຂອງເພຍອ່ອນແມ່ນເປັນແມງໄມ້ທີ່ປາກດູດ ແລະ ທາງກົ້ນຂອງມັນຊິມີທໍ່ຢູ່ສອງທໍ່ ເຊິ່ງເປັນທໍ່ທີ່ຂັບຖ່າຍຂອງເຫຼວອອກມາ ຫຼືວ່າອາໂຈມຂອງມັນຫັ້ນອອກມາ ເຮັດໃຫ້ມົດຂຶ້ນມາກິນ. ເຊິ່ງວົງຈອນຊີວິດຂອງເພຍອ່ອນນີ້ກໍປະມານ 8 ຫາ 17 ວັນ, ເຊິ່ງໄລຍະໄຂ່ນີ້ 1 ຫາ 2 ວັນ, ພາຍຫຼັງໄຂ່ແລ້ວກາຍມາເປັນຕົວອ່ອນ 3 ຫາ 5 ວັນ, ຫຼັງຈາກນັ້ນກາຍມາເປັນຕົວແກ່ກໍອາຍຸປະມານ 5 ຫາ 10 ວັນ ໃນວົງຈອນຊີວິດຂອງມັນ. ເຊິ່ງລັກສະນະການທຳລາຍຂອງເພຍອ່ອນ, ເພຍອ່ອນທັງຕົວອ່ອນ ແລະ ຕົວແກ່ເນາະ ສາມາດທຳລາຍພືດໄດ້, ໂດຍສະເພາະທຳລາຍຢູ່ໃບ, ຢູ່ຍອດ, ຢູ່ດອກ, ຢູ່ກ້ານ, ລຳຕົ້ນ, ເຊິ່ງເຮັດໃຫ້ໃບຫັ້ນກູດ ແລ້ວກະເພຍອ່ອນນີ້ສາມາດເປັນແມງພາຫະນຳເຊື້ອໄວຣັສ. ຖ້າວ່າທຳລາຍໜັກຈະເຮັດໃຫ້ພືດບໍ່ຈະເລີນເຕີບໂຕ ແລ້ວກະຕາຍໄດ້. ສຳລັບພືດອາໄສຂອງເພຍອ່ອນມີຢູ່ຫຼາຍຊະນິດ ເຊັ່ນວ່າ ຜັກກະຫຼ່ຳ, ຜັກກາດຊອມ, ຜັກກາດຂິວ, ຜັກກະຫຼ່ຳດອກ, ໝາກເຜັດ, ໝາກເຂືອ, ໝາກອຶ, ໝາກແຕງ, ໝາກໂມ ແລະ ອື່ນໆ. ສຳລັບການປ້ອງກັນ ແລະ ກຳຈັດເພຍອ່ອນເນາະ, ກ່ອນອື່ນໝົດເຮົາຕ້ອງລົງສຳຫຼວດແປງປູກຢ່າງເປັນປະຈຳ, ໂດຍສະເພາະອາທິດລະເທື່ອ, ໂດຍການສຸ່ມສຳຫຼວດຫ້າຈຸດ, ຈຸດລະ 20 ຕົ້ນ, ລວມແລ້ວກໍປະມານຢູ່ 100 ຕົ້ນ. ຫຼັງຈາກນັ້ນມາໄລ່ເປີເຊັນການທຳລາຍຂອງມັນເນາະ, ຖ້າວ່າເປີເຊັນການທຳລາຍມັນນະ 10 ຫາ 29 ເປີເຊັນ ຫຼື 5 ຫາ 10 ໂຕຕໍ່ຕົ້ນ ຖືວ່າລະດັບເສດຖະກິດແລ້ວ. ດັ່ງນັ້ນ ເຮົາຕ້ອງໄດ້ຊອກຫາວິທີທາງໃນການປ້ອງກັນ ແລະ ກຳຈັດ. ສຳລັບການປ້ອງກັນ ແລະ ກຳຈັດເພຍອ່ອນ ມັນກໍມີຫຼາຍວິທີການເນາະ, ໂດຍສະເພາະແມ່ນເຮົາໃຊ້ການປ້ອງກັນພືດແບບປະສົມປະສານ ເຊັ່ນ ການນຳໃຊ້ເຊື້ອຊີວະວິທະຍາ, ເຊື້ອບູວາເຣຍ ບອດເຊຍນາ ໃນອັດຕາ 1 ກິໂລຕໍ່ນ້ຳ 20 ຫາ 30 ລິດ ຫຼື ເຊື້ອເມຕາເຣຊຽມ ອາເນໂຊເຟຍ 1 ກິໂລຕໍ່ນ້ຳ 20 ຫາ 30 ລິດ ສີດໃນເວລາຕອນແລງ ມັນຈະໄດ້ຮັບຜົນດີທີ່ສຸດ. ຖ້າວ່າມີເງື່ອນໄຂພໍເນາະ, ການປ້ອງກັນເພຍອ່ອນອັນໜຶ່ງກໍຄືໃຊ້ຜ້າມຸງ, ເຊິ່ງຂະໜາດຂອງຜ້າມຸງຄວາມຖີ່ 32 ແມັດ ສາມາດປ້ອງກັນບໍ່ໃຫ້ເພຍອ່ອນເຂົ້າໄປທຳລາຍພືດຜັກຫັ້ນໄດ້. ນອກຈາກນັ້ນກໍໃຊ້ສະໝຸນໄພຫຼາຍສູດທີ່ສາມາດກຳຈັດເພຍອ່ອນໄດ້ ເຊັ່ນວ່າ ການໃຊ້ແຟບປະສົມກັບນ້ຳສົ້ມສາຍຊູ ປະສົມກັບສັນໄລ ໃນອັດຕາແຟບສອງບ່ວງ, ນ້ຳສົ້ມສາຍຊູສອງບ່ວງຕໍ່ນ້ຳ 10 ລິດ, ອາດຈະສີດສາມມື້ຕິດຕໍ່ກັນ ຫຼື ອາດຈະສີດ 2 ອາທິດຕໍ່ຄັ້ງ. ພາຍຫຼັງສີດແລ້ວ ຕໍ່ໄປເຮົາອາດຊິສີດອາທິດລະຄັ້ງກໍໄດ້, ເປັນວິທີການໜຶ່ງທີ່ສາມາດຄວບຄຸມເພຍອ່ອນໄດ້. ນອກຈາກສູດດັ່ງກ່າວແລ້ວ ຍັງມີສູດອື່ນໆ ເຊັ່ນວ່າ ຢາສູບສາມຂີດ, ໝາກພ້າວສາມຂີດ, ກາເຟ 50 ກຣາມ, ນ້ຳອຸ່ນ 1 ລິດ ປະສົມເຂົ້າກັນແລ້ວຄັ້ນເອົາ. ສຳລັບການນຳໃຊ້ແມ່ນສອງບ່ວງແກງຕໍ່ນ້ຳ 5 ລິດ, ສີດສາມມື້ຕິດຕໍ່ກັນ ຫຼື ສີດ 2 ອາທິດຕໍ່ຄັ້ງ. ຫຼັງຈາກນັ້ນສີດອາທິດລະຄັ້ງ, ອາດຊິສີດຕອນເຊົ້າ ຫຼື ຕອນແລງ. ນອກຈາກສູດດັ່ງກ່າວແລ້ວ, ເຮົາຍັງສາມາດໃຊ້ແຟບຫ້າບ່ວງ, ນ້ຳສົ້ມສາຍຊູສອງບ່ວງ, ນ້ຳ 20 ລິດ ແລະ ນ້ຳມັນພືດໜຶ່ງບ່ວງ. ພາຍຫຼັງປະສົມເຂົ້າກັນແລ້ວ, ອາດຊິສີດຕອນເຊົ້າ ຫຼື ຕອນແລງກໍໄດ້ເນາະ. ນອກຈາກນັ້ນຍັງມີສູດ ຂົມກະເດົາ 1 ກິໂລ, ນ້ຳສົ້ມສາຍຊູຫ້າບ່ວງ, ນ້ຳ 20 ລິດ, ສັນໄລສອງບ່ວງ, ນ້ຳມັນພືດໜຶ່ງບ່ວງ ກໍສາມາດຄວບຄຸມເພຍອ່ອນໄດ້. ນອກຈາກນັ້ນ ຂີ້ເຖົ້າ 1 ກິໂລຕໍ່ນ້ຳ 5 ລິດ ແຊ່ໄວ້ໜຶ່ງຄືນ. ຫຼັງຈາກນັ້ນເອົາມາສີດຕອນເຊົ້າ ຫຼື ຕອນແລງ, ອາດຊິສີດອາທິດລະຄັ້ງ ກໍສາມາດຄວບຄຸມເພຍອ່ອນໄດ້. ການອະນຸລັກແມງໄມ້ເປັນປະໂຫຍດ ກໍແມ່ນວິທີການໜຶ່ງທີ່ຊ່ວຍໃນການປ້ອງກັນ ແລະ ກຳຈັດເພຍອ່ອນຂອງກະຫຼ່ຳ ເຊັ່ນ ແມງເຕົ້າທອງ, ແຕນບຽນຕ່າງໆ. ການປູກພືດສະຫຼັບກໍເປັນວິທີການໜຶ່ງທີ່ຫຼຸດການທຳລາຍຂອງເພຍອ່ອນລົງ ເຊັ່ນວ່າ ປູກກະຫຼ່ຳສະຫຼັບກັບສະຫຼັດ ຫຼື ສາລີ ຫຼື ພືດອື່ນໆ ກໍສາມາດຫຼຸດຜ່ອນການທຳລາຍຂອງເພຍອ່ອນລົງໄດ້ເນາະ. ນອກຈາກການປູກພືດສະຫຼັບແລ້ວ, ການປູກພືດໝູນວຽນກໍເປັນວິທີການໜຶ່ງທີ່ສາມາດລົດປະຊາກອນຂອງເພຍອ່ອນລົງໄດ້, ໂດຍສະເພາະພາຍຫຼັງເຮົາປູກກະຫຼ່ຳໄດ້ໜຶ່ງຫາສອງຊຸດ, ເຮົາກໍສາມາດປູກພືດອື່ນໝູນວຽນເພື່ອລົດປະຊາກອນຂອງມັນ. ນອກຈາກນັ້ນແລ້ວ, ຖ້າວ່າເຮົາສຳຫຼວດພົບເພຍ 10 ຫາ 29 ເປີເຊັນ ຫຼື 5 ຫາ 10 ໂຕຕໍ່ຕົ້ນ, ມັນເຖິງລະດັບເສດຖະກິດ, ມັນຈຳເປັນຕ້ອງໄດ້ໃຊ້ຢາເຄມີ. ສຳລັບການນຳໃຊ້ຢາເຄມີປາບສັດຕູພືດ ແມ່ນເປັນທາງເລືອກສຸດທ້າຍ ຖ້າວ່າໃຊ້ວິທີການຕ່າງໆທີ່ກ່າວມາຂ້າງເທິງນັ້ນບໍ່ໄດ້ຮັບຜົນ. ເຊິ່ງຊະນິດຢາທີ່ແນະນຳໃຫ້ໃຊ້ໃນການປ້ອງກັນ ແລະ ກຳຈັດເພຍອ່ອນ ມີຢູ່ສາມ ຫຼື ສີ່ຊະນິດ ເຊັ່ນວ່າ ອິມິດາໂຄລປິດ, ເດລຕາເມຕີນ, ຄລໍໄຟຣິຟອສ ແລ້ວກະອີມາເມັກຕິນເບນໂຊເອດ ໃຊ້ຕາມຄຳແນະນຳຢູ່ໃນສະຫຼາກ ຫຼື ຕາມຄຳແນະນຳຂອງວິຊາການ. ມາເວົ້າເລື່ອງການປ້ອງກັນ ແລະ ກຳຈັດແມງໝາດຜັກແບບປະສົມປະສານ, ເຊິ່ງໂດຍທົ່ວໄປແລ້ວແມງໝາດຜັກຢູ່ລາວເຮົາພົບຢູ່ສອງຊະນິດ. ຊະນິດທີໜຶ່ງກໍຄືຊະນິດສີຟ້າແກ່, ຊະນິດທີສອງກໍຄືຊະນິດລາຍແຊກ, ແຕ່ພົບຫຼາຍກວ່າໝູ່ ແລະ ທຳລາຍຢູ່ໃນ ສປປ ລາວ ແມ່ນຊະນິດລາຍແຊກ ກວມເອົາ 80% ຂອງແມງໝາດຜັກ, ເຊິ່ງໂຕອ່ອນຈະກັດກິນຢູ່ເຫງົ້າ ແລະ ກະຮາກຂອງພືດ, ເຮັດໃຫ້ພືດຫັ້ນຫ່ຽວແຫ້ງ. ຖ້າວ່າທຳລາຍໜັກໆ ກໍຈະເຮັດໃຫ້ພືດຫັ້ນຕາຍໄດ້. ພາຍຫຼັງໂຕອ່ອນແຕກຂຶ້ນມາເປັນໂຕແກ່ແລ້ວ, ໂຕແກ່ຈະຂຶ້ນມາກິນຢູ່ໃບ. ໂຕແກ່ຂອງແມງໝາດຜັກຈະກັດກິນເນື້ອເຍື່ອຂອງໃບພືດ, ເຮັດໃຫ້ພືດເປັນຮູ ແລະ ກະກັດກິນລຳຕົ້ນ, ກິນກ້ານ, ກິນໃບ, ເຮັດໃຫ້ໃບຫ່ຽວແຫ້ງ ແລະ ກະຕາຍ. ພືດອາໄສຂອງແມງໝາດຜັກກໍຄື ໜຶ່ງ ຜັກກະຫຼ່ຳ, ສອງ ຜັກກາດຂິວ, ສາມ ຜັກກາດນາ, ສີ່ ຜັກກາດກວາງຕຸ້ງ, ຫ້າ ຜັກຫຸ່ມ, ຫົກ ຜັກສ້ຽນ ແລະ ຜັກອື່ນໆ. ວົງຈອນຊີວິດຂອງແມງໝາດຜັກກໍຄື ໄຂ່ແມ່ນ 3 ຫາ 4 ວັນ. ຫຼັງຈາກໄຂ່ແລ້ວ ແຕກມາເປັນໂຕອ່ອນແມ່ນ 10 ຫາ 14 ວັນ, ເຂົ້າດັກແດ້ 4 ຫາ 5 ວັນ ແລ້ວກໍກາຍມາເປັນໂຕແກ່. ໂຕແກ່ຈະໃຊ້ເວລາຢູ່ 30 ຫາ 60 ວັນ. ລັກສະນະການທຳລາຍຂອງແມງໝາດຜັກ, ແມງໝາດຜັກທັງໂຕອ່ອນ ແລະ ໂຕແກ່ ແມ່ນສາມາດທຳລາຍພືດໄດ້ທຸກໄລຍະ, ເຊິ່ງໂຕອ່ອນຂອງແມງໝາດຜັກຈະອາໄສກັດກິນຮາກພືດຢູ່ເຫງົ້າຂອງຕົ້ນພືດ, ເຮັດໃຫ້ພືດຫ່ຽວແຫ້ງ ແລະ ກະຕາຍ. ສ່ວນໂຕແກ່ແມ່ນຈະກັດກິນເນື້ອເຍື່ອຂອງໃບ, ເຮັດໃຫ້ໃບເປັນຮູນ້ອຍໆ ກະຈາຍທົ່ວໆໃບ. ຖ້າວ່າທຳລາຍໜັກ ຈະເຮັດໃຫ້ພືດຫ່ຽວແຫ້ງ ແລະ ກະຕາຍ, ເພາະວ່າພືດບໍ່ສາມາດສັງເຄາະແສງໄດ້. ສຳລັບການປ້ອງກັນ ແລະ ກຳຈັດແມງໝາດຜັກ, ປັດໄຈຫຼັກໆອັນທີໜຶ່ງກໍຄື ເຮົາຕ້ອງໄດ້ໝັ່ນລົງສຳຫຼວດແປງປູກເປັນປະຈຳ ຢ່າງໜ້ອຍອາທິດລະຄັ້ງ, ໂດຍການສຸ່ມສຳຫຼວດເອົາຫ້າຈຸດ, ຈຸດລະ 20 ຕົ້ນ, ປະມານຢູ່ 100 ຕົ້ນ. ຫຼັງຈາກນັ້ນມາຄິດໄລ່ເປີເຊັນການທຳລາຍ. ຖ້າວ່າແມງໝາດຜັກທຳລາຍ 25 ໂຕຕໍ່ຕົ້ນ, ຖືວ່າເຖິງລະດັບເສດຖະກິດ, ເຮົາຕ້ອງໄດ້ຊອກມາດຕະການໃນການປ້ອງກັນ ແລະ ກຳຈັດແມງໝາດຜັກ. ເຊິ່ງການປ້ອງກັນ ແລະ ກຳຈັດແມງໝາດຜັກເນາະ, ອັນທີໜຶ່ງ ໃຫ້ດິນຕາກແດດຢ່າງໜ້ອຍ 7 ຫາ 14 ວັນ. ອັນທີສອງ ເອົານ້ຳຖ້ວມ, ຖ້າວ່າມີເງື່ອນໄຂພໍ ເອົານ້ຳຖ້ວມດິນໄວ້ປະມານ 1 ອາທິດ ຫຼື 14 ວັນ. ອັນທີສາມ ໃຊ້ເຊື້ອຊີວະວິທະຍາ ເຊັ່ນ ເຊື້ອເມຕາລີຊຽມ ຫວ່ານກ່ອນປູກ ຫຼື ອາດຊິໃຊ້ເຊື້ອຊີວະວິທະຍາສີດໃນອັດຕາ 1 ກິໂລຕໍ່ນ້ຳ 25 ຫາ 30 ລິດ, ສີດໃນເວລາຕອນແລງ. ນອກຈາກເຊື້ອເມຕາລີຊຽມແລ້ວ, ເຮົາກໍສາມາດນຳໃຊ້ເຊື້ອບູວາເຣຍບາເຊຍນາ ຫວ່ານກ່ອນປູກ ຫຼື ສີດ ເພື່ອທຳລາຍໂຕອ່ອນທີ່ຢູ່ໃນດິນ ແລະ ກະໂຕແກ່ທີ່ທຳລາຍຢູ່ຕົ້ນພືດ, ເຊິ່ງອັດຕາການນຳໃຊ້ແມ່ນ 1 ກິໂລຕໍ່ນ້ຳ 25 ຫາ 30 ລິດ, ສີດເວລາຕອນເຊົ້າ ຫຼື ຕອນແລງກໍໄດ້. ນອກຈາກນັ້ນ, ເຮົາສາມາດນຳໃຊ້ຂົມກະເດົາເອົາມາຫວ່ານໃສ່ແປງປູກເຮົາເນາະ, ເຊິ່ງຂົມກະເດົາມັນສາມາດທຳລາຍໂຕອ່ອນທີ່ຢູ່ໃນດິນໄດ້ເນາະ, ສາມາດຂ້າໂຕອ່ອນທີ່ທຳລາຍຢູ່ຮາກພືດຢູ່ໃນດິນຫັ້ນໄດ້ເນາະ. ອັນນີ້ກໍແມ່ນວິທີການໜຶ່ງທີ່ສາມາດຄວບຄຸມແມງໝາດຜັກ. ນອກຈາກໃຊ້ຂົມກະເດົາຫວ່ານໃນແປງປູກເພື່ອທຳລາຍໂຕອ່ອນຂອງມັນແລ້ວ, ເຮົາກໍສາມາດນຳໃຊ້ສະວິງແກ່ງເອົາໂຕແກ່ຂອງແມງໝາດຜັກມາທຳລາຍຖິ້ມ. ນອກຈາກການນຳໃຊ້ສະວິງທຳລາຍໂຕແກ່ຂອງມັນແລ້ວ, ເຮົາກໍສາມາດນຳໃຊ້ກັບດັກກາວໜຽວ ເຊິ່ງເປັນກັບດັກສີເຫຼືອງ ເພື່ອທຳລາຍໂຕແກ່ຂອງແມງໝາດຜັກ ໂດຍໃຊ້ສະເລ່ຍ 25 ຫາ 30 ກັບດັກຕໍ່ໄຮ່. ນອກຈາກນັ້ນແລ້ວ, ການປ້ອງກັນກຳຈັດອີກອັນໜຶ່ງກໍຄື ເຮົາປູກພືດສະຫຼັບ ເພື່ອໃຫ້ຫຼຸດຜ່ອນການທຳລາຍຂອງແມງໝາດຜັກລົງ. ຖ້າວ່າເຮົາປູກພືດຕິດຕໍ່ກັນໃນພື້ນທີ່ເກົ່າ 2 ຫາ 3 ປີ, ເຮົາຄວນຈະປູກພືດອື່ນໝູນວຽນເພື່ອລົດປະລິມານການທຳລາຍຂອງມັນລົງ. ນອກຈາກທີ່ກ່າວມາຂ້າງເທິງນັ້ນແລ້ວເນາະ, ການກຳຈັດແມງໝາດຜັກ ເຮົາກໍມີເຊື້ອ BT ບາຊິລັສ ທູຣິນຊິນຊິສ ກໍສາມາດຄວບຄຸມແມງໝາດຜັກໄດ້ເນາະ ແລະ ຂີ້ເກືອຝອຍທີ່ເປັນປະໂຫຍດກໍສາມາດຄວບຄຸມແມງໝາດຜັກໄດ້. ຖ້າວ່າເຮົາສຳຫຼວດພົບແມງໝາດຜັກ 25 ໂຕຕໍ່ຕາແມັດ, ຖືວ່າມັນເຖິງລະດັບເສດຖະກິດ, ເຮົາກໍສາມາດນຳໃຊ້ຢາເຄມີປາບສັດຕູພືດ, ເຊິ່ງການນຳໃຊ້ຢາເຄມີປາບສັດຕູພືດແມ່ນເປັນທາງເລືອກສຸດທ້າຍ ແລະ ກະໃຊ້ ຕາມອັດຕາທີ່ແນະນຳໃນສະຫຼາກ ຕາມການແນະນຳຂອງວິຊາການ. ເຊິ່ງການນຳໃຊ້ຢາປ້ອງກັນ ແລະ ກຳຈັດສັດຕູພືດຂອງແມງໄມ້ຜັກນີ້ ແນະນຳໃຫ້ໃຊ້ໃນການປ້ອງກັນ ແລະ ກຳຈັດແມງໄມ້ຜັກກໍຄື ອັນທີໜຶ່ງກໍຄື ຟິບໂປນິວ, ອັນທີສອງກໍຄື ອິມິດາຄລໍປິດ, ອັນທີສາມກໍຄື ຄາໂບຊັນແຟນ. ໂອເຄ ຊັ້ນມື້ນີ້ເຮົາຊິມາເວົ້າເລື່ອງແມງລີ້ນໝາເນາະ. ເຊິ່ງແມງລີ້ນໝາກໍເປັນແມງໄມ້ສັດຕູພືດທີ່ສຳຄັນຊະນິດໜຶ່ງ ທີ່ເປັນສັດເລືອຄານວ່າຊະ ທີ່ທຳລາຍພືດສວນຄົວ ໂດຍສະເພາະຜັກກະຫຼ່ຳ, ຜັກກາດ, ຜັກສະຫຼັດ, ຜັກບົ່ວ, ຜັກທຽມຕ່າງໆວ່າຊະ. ເຊິ່ງແມງລີ້ນໝາຫັ້ນເນາະ ມັນຈະທຳລາຍທຸກໄລຍະການຈະເລີນເຕີບໂຕຂອງພືດ ນັບຕັ້ງແຕ່ພືດເກີດມາໃໝ່ໆ ມັນຊິກັດກິນໃບ, ກັດກິນລຳຕົ້ນ ເຮັດໃຫ້ພືດຫັ້ນຕາຍ. ຖ້າວ່າມັນທຳລາຍໜັກເນາະ ຈະເຮັດໃຫ້ພືດຜັກ ຫຼືວ່າຜົນຜະລິດຂອງພືດຜັກຫັ້ນບໍ່ໄດ້ຮັບຜົນຕາມແຜນທີ່ວາງໄວ້ ເຮັດໃຫ້ເສຍຫາຍ ແລ້ວກະບໍ່ໄດ້ຜົນຜະລິດ. ເຊິ່ງແມງລີ້ນໝານີ້ເນາະ ໃນລະດູໜຶ່ງມັນຊິໄຂ່ 10 ຫາ 70 ຄັ້ງ, ການໄຂ່ເທື່ອໜຶ່ງລະແມ່ນ 100 ຫາ 180 ໜ່ວຍຕໍ່ຄັ້ງ. ຖືວ່າພາຍຫຼັງໄຂ່ແລ້ວເນາະ 3 ຫາ 4 ອາທິດ ມັນຊິແຕກມາເປັນຕົວອ່ອນທີ່ມັນກິນ ທີ່ມັນທຳລາຍພືດຜັກວ່າຊະ. ໂດຍສະເພາະມັນຊິກິນໃບກ່ອນ, ກິນໃບ, ກິນລຳຕົ້ນ, ກິນມັນຈົນໝົດພຸ້ນແຫຼະເນາະ. ຫຼັງຈາກນັ້ນແລ້ວ 1 ເດືອນເຄິ່ງຫາ 3 ເດືອນ ມັນກໍຊິກັບຄືນມາໄຂ່ອີກຕື່ມ. ເຊິ່ງແມງລີ້ນໝານີ້ມັນສາມາດຢູ່ໄດ້ 6 ຫາ 12 ເດືອນ. ເຊິ່ງການປ້ອງກັນ ແລະ ກຳຈັດແມງລີ້ນໝານີ້ເນາະ ໂດຍທົ່ວໄປແລ້ວກໍຊິມີຫຼາຍວິທີການເນາະ ເຊັ່ນວ່າ ເຮົາເອົາເບຍເນາະ ໃສ່ຈອກ ຫຼືວ່າໃສ່ແກ້ວຢາງ ໄປຕັດ ແລ້ວກໍໄປຝັງໃຫ້ພຽງກັບໜ້າດິນຫັ້ນ ແລ້ວມື້ຄືນມາແລ້ວມັນກໍຊິເຂົ້າໄປກິນ ເພາະວ່າເບຍຫັ້ນມັນຊິມີກິ່ນດຶງດູດໃຫ້ແມງລີ້ນໝາຫັ້ນເຂົ້າໄປລົງກ່ອງຫັ້ນທີ່ເຮົາກຽມໄວ້ຫັ້ນ. ອັດຕາການນຳໃຊ້ຕໍ່ໄຮ່ຫັ້ນ ຫຼືວ່າຕໍ່ເຮັກຕາ 25 ຈຸດຕໍ່ເຮັກຕາ, ຖ້າວ່າຮ້າຍແຮງແທ້ໆ ໃຊ້ປະມານ 50 ຈຸດຕໍ່ເຮັກຕາເນາະ. ນອກຈາກເບຍແລ້ວ ເຮົາກໍໃຊ້ເປືອກກ້ຽງ, ໝາກພຸກ ຫຼື ໝາກນັດເນາະ ມາຫຼໍ່ເອົາ, ເອົາມາຢາຍເປັນຈຸດເປັນຈຸດໄວ້ສ່ວນເນາະ, ແລ້ວກໍເອົາຜ້າປົກ ຫຼື ເອົາກະເບື້ອງ ຫຼື ສັງກະສີປົກໄວ້, ແລ້ວກາງຄືນມາ ມັນຊິເຂົ້າມາກິນຈຳພວກນີ້ເນາະ. ແລ້ວຕື່ນມື້ເຊົ້າມາ ເຮົາກໍໄປໄງ່ເບິ່ງ ແລ້ວກໍສາມາດຂ້າມັນຢູ່ກັບທີ່ໄດ້. ອັນໜຶ່ງ, ອັນທີສອງມາກໍຄື ຖ້າວ່າມີເງື່ອນໄຂພໍ ເຮົາກໍເອົາຂີ້ເຖົ່າໂຮຍລັດທາງທີ່ມັນມາ ຫຼືວ່າໂຮຍອ້ອມຕົ້ນພືດເຮົາຫັ້ນ. ນອກຈາກຂີ້ເຖົ່າແລ້ວ ກໍມີຂີ້ເລື່ອຍ, ຂີ້ຊາຍ ກໍເຊັ່ນດຽວກັນເນາະ, ກໍເຮົາກໍໂຮຍລັດທາງມັນ ບໍ່ໃຫ້ມັນເຂົ້າມາເນາະ. ນອກຈາກນັ້ນແລ້ວກໍມີກາເຟ, ກາເຟນີ້ເຮົາໃຊ້ໄດ້ທັງເອົາໂຮຍອ້ອມຕົ້ນພືດ ຫຼື ເອົາໂຮຍລັດທາງຜ່ານຂອງມັນ ຫຼື ເຮົາປະສົມກັບນ້ຳອຸ່ນ 5 ລິດ, ກາເຟ 100 ກຣາມ ຕີເຂົ້າກັນແລ້ວກໍຕອງເອົາ ແລ້ວກໍໄປສີດເພື່ອຂັບໄລ່ມັນເນາະ. ນອກຈາກກາເຟແລ້ວກໍມີກະທຽມປະສົມກັບນ້ຳ ແລ້ວກໍເຫຼົ້າຫັ້ນເນາະ, ອັດຕາສ່ວນລະແມ່ນກະທຽມ 1 ກິໂລ, ເຫຼົ້າ 1 ລິດ ແລ້ວກໍນ້ຳ 5 ລິດ ປະສົມກັນແລ້ວກໍສີດ. ເຊິ່ງອັດຕາການນຳໃຊ້ກໍແມ່ນ 180 ຫາ 200 ລິດທີ່ປະສົມນ້ຳແລ້ວຕໍ່ເຮັກຕາ. ອັນນີ້ກໍເປັນວິທີການໜຶ່ງທີ່ໄລ່ແມງລີ້ນໝາເນາະ. ວິທີການນຳໃຊ້ປູນໃສນີ້ເນາະ ກໍຄືໃນກໍລະນີທີ່ວ່າເຮົາພົບການທຳລາຍຂອງພະຍາດຢູ່ໃນພື້ນທີ່ປູກຂອງເຮົາ ຫຼືວ່າໃນຜົນຜະລິດຂອງເຮົາ, ກ່ອນເຮົາຊິນຳໃຊ້ເຊື້ອໄທໂຄເດີມາ ເຮົາຈະນຳໃຊ້ປູນຂາວ, ເຊິ່ງປູນຂາວເປັນວິທີທີ່ເຮົາສາມາດເຮັດໄດ້ງ່າຍ, ຊອກວັດຖຸດິບໄດ້ງ່າຍເນາະ, ກໍຄືເຮົາຈະນຳໃຊ້ປູນຂາວໃນອັດຕາ 3 ກິໂລຕໍ່ນ້ຳ 5 ລິດ. ຫຼັງຈາກນັ້ນເອົາປູນຂາວກັບນ້ຳປະສົມເຂົ້າກັນ ແລ້ວຄົນໃຫ້ເຂົ້າກັນເນາະ, ແລ້ວປະໄວ້ໜຶ່ງຄືນ. ຫຼັງຈາກນັ້ນຕື່ນເຊົ້າມາເຮົາຈະເບິ່ງວ່ານ້ຳມັນຈະແຍກເປັນຊັ້ນເນາະ, ເຮົາຈະຄ່ອຍຕັກເອົານ້ຳໂຕໃສໆຢູ່ທາງເທິງຫັ້ນເນາະ ເພື່ອໄປປະສົມນ້ຳໃນອັດຕາ 3 ລິດຕໍ່ນ້ຳສະອາດ 10 ລິດໄປສີດເນາະ. ການສີດກໍຄືເຮົາຈະສີດໃນຊ່ວງເຊົ້າ ຫຼືວ່າຊ່ວງແລງ. ຍ້ອນຫຍັງ? ເພາະວ່າອາກາດຕອນຊ່ວງໄລຍະນັ້ນຈະມີອາກາດຊຸ່ມ. ເປັນຫຍັງເຮົາຈຶ່ງໃຊ້ນ້ຳປູນໃສສີດກ່ອນ? ເພາະວ່ານ້ຳປູນໃສມັນຊ່ວຍຢຸດການຂະຫຍາຍຕົວ ຫຼືວ່າຢຸດການກະຈາຍຂອງເຊື້ອພະຍາດຫັ້ນເນາະ. ຫຼັງຈາກນັ້ນເຮົາຈະນຳໃຊ້ເຊື້ອໄທໂຄເດີມາເຂົ້າສີດ. ວິທີການນຳໃຊ້ໄທໂຄເດີມາໃນການປ້ອງກັນ ແລະ ກຳຈັດພະຍາດພືດ. ກ່ອນອື່ນເຮົາມາທຳຄວາມເຂົ້າໃຈວ່າໄທໂຄເດີມາແມ່ນຫຍັງ. ໄທໂຄເດີມາກໍຄືຈຸລິນຊີທີ່ເປັນປະໂຫຍດ ທີ່ອາໄສຢູ່ໃນດິນ ແລະ ເສດຊາກພືດທີ່ເນົ່າເປື່ອຍ ໂດຍມີອຸນຫະພູມຄວາມຊຸ່ມທີ່ເໝາະສົມ. ການນຳໃຊ້ເຊື້ອໄທໂຄເດີມາເຂົ້າໃນການປ້ອງກັນກຳຈັດພະຍາດພືດ ເຮົາສາມາດນຳໃຊ້ໄດ້ສີ່ແບບເນາະ. ແບບທີໜຶ່ງກໍຄືນຳໃຊ້ເຊື້ອປະສົມກັບເມັດພັນກ່ອນໄປປູກ. ວິທີທີສອງ ນຳໃຊ້ເຊື້ອສົດຮອງກົ້ນຂຸມກ່ອນປູກ. ວິທີທີສາມ ຄືນຳໄປເຮັດເປັນຝຸ່ນໝັກ. ວິທີທີສີ່ ຄືນຳໄປປະສົມນ້ຳສີດເນາະ. ຂັ້ນຕອນວິທີການນຳໃຊ້ໄທໂຄເດີມາໄປປະສົມກັບເມັດພັນກໍຄື ເຮົາຈະນຳໃຊ້ອັດຕາເມັດພັນ 1 ກິໂລ ຕໍ່ເຊື້ອ 200 ກຣາມ ແຊ່ 30 ນາທີກ່ອນປູກ. ວິທີການນຳໃຊ້ວິທີທີສອງເນາະ ກໍຄື ເຮົາຈະຍຸບມືໜຶ່ງເນາະ ຮອງກົ້ນຂຸມກ່ອນເອົາຕົ້ນພືດລົງປູກ. ວິທີການນຳໃຊ້ວິທີທີສາມກໍຄື ໄປໝັກເປັນຝຸ່ນເນາະ. ການໝັກເປັນຝຸ່ນກໍຄື ອັດຕາຫົວເຊື້ອ ຫຼືວ່າເຊື້ອສົດ 1 ກິໂລ, ຮຳ 10 ກິໂລ, ຂີ້ສັດກໍຄືຂີ້ງົວຂີ້ຄວາຍເນາະ 40 ກິໂລ. ນຳເອົາສ່ວນປະສົມທັງເບິດມາປະສົມເຂົ້າກັນ ໂດຍທີ່ວ່າໃຫ້ນ້ຳມີຄວາມຊຸ່ມປະມານ 70-80 ເປີເຊັນ ແລ້ວນຳໃຊ້ຜ້າປົກຄຸມໄວ້ເນາະ ປະມານ 3 ວັນ ແລ້ວເຮົາມາປະສົມຕື່ມເພື່ອໃຫ້ເຊື້ອມັນມີການຂະຫຍາຍກະຈາຍໃຫ້ທົ່ວກອງຝຸ່ນຫັ້ນເນາະ. ວິທີການທົດສອບຄວາມຊຸ່ມວ່າຝຸ່ນຂອງເຮົາທີ່ໝັກນັ້ນມີຄວາມຊຸ່ມເໝາະສົມບໍ່, ເຮົາໃຊ້ກຳມືເນາະ, ໃຊ້ກຳມືກຳກອງຝຸ່ນທີ່ເຮົາເຮັດຫັ້ນ. ຖ້າມັນມີຄວາມຊຸ່ມ, ຖ້າວ່າຝຸ່ນມັນເກາະກັນເປັນກ້ອນເນາະ, ສະແດງວ່າຄວາມຊຸ່ມມັນໄດ້ແລ້ວເນາະ. ຖ້າວ່າຄວາມຊຸ່ມມັນໜ້ອຍ, ເຮົາກໍສາມາດເພີ່ມນ້ຳ, ເພີ່ມໃຫ້ຄວາມຊຸ່ມມັນ, ແລ້ວກໍເອົາຜ້າປົກໄວ້ ຈົນຄົບ 7 ວັນ, ເຮົາກໍສາມາດເອົາໄປນຳໃຊ້ໄດ້ແລ້ວ. ອັດຕາການນຳໃຊ້ກໍຄື 110 ກິໂລຕໍ່ໄຮ່. ວິທີສຸດທ້າຍເນາະ, ວິທີທີສີ່ກໍຄືນຳໃຊ້ເຊື້ອສົດ ໂດຍນຳເອົາເຊື້ອ 1 ກິໂລຂອງເຊື້ອໄທໂຄເດີມາ ໄປປະສົມກັບນ້ຳ 30 ລິດ. ຫຼັງຈາກນັ້ນເອົາໄປສີດ. ອັດຕາການສີດກໍຄື 30 ລິດຕໍ່ 1 ໄຮ່ເນາະ. ຄຸນປະໂຫຍດຂອງການນຳໃຊ້ເຊື້ອໄທໂຄເດີມາ ຫຼືວ່າເຊື້ອລາຂຽວເນາະ. ເຊື້ອໄທໂຄເດີມານີ້ເປັນເຊື້ອຈຸລິນຊີທີ່ອາໄສຢູ່ໃນດິນເນາະ. ມັນມີຄຸນສົມບັດ ຫຼືວ່າຄວາມສາມາດໃນການປ້ອງກັນ ແລະ ກຳຈັດພະຍາດໃນດິນ ຫຼືວ່າ soil-borne disease ແລະ ພະຍາດເທິງໃບ. ອັນທີສອງກໍຄືຊ່ວຍເຮັດໃຫ້ຕົ້ນພືດມີການຈະເລີນເຕີບໂຕໄດ້ດີ, ຕົ້ນພືດແຂງແຮງ, ເພີ່ມຜົນຜະລິດ. ມື້ນີ້ເຮົາຊິມາແນະນຳເລື່ອງວິທີການປ້ອງກັນ ແລະ ກຳຈັດພະຍາດລານ້ຳຄ້າງ. ພະຍາດລານ້ຳຄ້າງເກີດຈາກພວກເຊື້ອລາ ໂດຍມີເຊື້ອສາເຫດມາຈາກ Downy mildew. ເຮົາຈະສາມາດສັງເກດເບິ່ງງ່າຍໆ ກໍຄື ພະຍາດໂຕນີ້ມັນຊິທຳລາຍບໍລິເວນກ້ອງໃບຂອງຜັກກະຫຼ່ຳ ໂດຍຊິເກາະກຸ່ມກັນເປັນສີຂາວໆ. ຖ້າວ່າເຊື້ອພະຍາດໂຕນີ້ຂະຫຍາຍໂຕຫຼາຍ ຈະເຮັດໃຫ້ໃບຜັກກະຫຼ່ຳຂອງເຮົາປ່ຽນສີຈາກເຫຼືອງອ່ອນແຫ້ງ ແລະ ເຮັດໃຫ້ຕົ້ນຜັກກະຫຼ່ຳບໍ່ສາມາດຈະເລີນເຕີບໂຕໄດ້ເຕັມທີ່ເທົ່າທີ່ຄວນ. ວິທີການສຳຫຼວດເພື່ອຊອກຫາພະຍາດໂຕນີ້ກໍຄື ເຮົາຊິສາມາດເຮັດໄດ້ດ້ວຍສອງວິທີ ກໍຄື ໜຶ່ງ ເຮົາຊິຍ່າງແບບຮູບ W ໂດຍການສຸ່ມເອົາໃນຕາແມັດ 20 ຄູນ 20 ຕາແມັດ ຫຼື ຍ່າງແບບຊິກແຊັກ ໂດຍການສຸ່ມເອົາໃນຈຳນວນ 100 ຕົ້ນ ເພື່ອເປັນຕົວແທນ. ຫຼັງຈາກນັ້ນ ເຮົາກໍເກັບເອົາຕົວຢ່າງທີ່ເຮົາໄດ້ນີ້ຂຶ້ນໄປວິໄຈເພື່ອຊອກຫາເຊື້ອສາເຫດ. ພາຍຫຼັງທີ່ພວກເຮົາສາມາດວິນິດໄສເບື້ອງຕົ້ນໄດ້, ພວກເຮົານຳໃຊ້ມາດຕະການໃນການປ້ອງກັນ ແລະ ກຳຈັດ. ວິທີການປ້ອງກັນ ແລະ ກຳຈັດພະຍາດລານ້ຳຄ້າງເນາະ, ເຮົາກໍສາມາດເຮັດໄດ້ຫຼາຍວິທີ ກໍຄື ນຳໃຊ້ວິທີແບບປ້ອງກັນພືດແບບປະສົມປະສານເຂົ້າໃນການປ້ອງກັນ ແລະ ກຳຈັດພະຍາດດັ່ງກ່າວ. ກໍຄືເຮົານຳໃຊ້ເມັດພັນ ກ່ອນເຮົາຊິໄປກ້າແກ່ນເນາະ, ເຮົານຳໃຊ້ເມັດພັນໄປແຊ່ໃນນ້ຳອຸ່ນໃນອຸນຫະພູມ 50 ອົງສາ ໃນເວລາ 30 ນາທີ ກ່ອນເຮົາຊິໄປກ້າ. ຫຼື ອີກວິທີໜຶ່ງ ການນຳໃຊ້ພວກເຊື້ອລາໄທໂຄເດີມາ ຫຼືວ່າເຊື້ອຈຸລິນຊີ ໄປປະສົມກັບເມັດພັນໃນອັດຕາ 1 ກິໂລຂອງເມັດພັນຕໍ່ເຊື້ອໄທໂຄເດີມາ 100 ກຣາມ ແຊ່ປະໄວ້ 30 ນາທີກ່ອນໄປກ້າ. ກໍລະນີເຮົາພົບເຫັນພະຍາດດັ່ງກ່າວ, ເຮົາສາມາດນຳເອົາປູນຂາວ ໃນອັດຕາປູນຂາວ 3 ກິໂລຕໍ່ນ້ຳ 5 ລິດ ແຊ່ປະໄວ້ 1 ຄືນ. ຫຼັງຈາກນັ້ນຕັກເອົານ້ຳປູນໃສ ໃນອັດຕາ 3 ລິດຕໍ່ນ້ຳ 10 ລິດໄປສີດ. ປູນຂາວມີຄຸນນະສົມບັດໃນການ ຢຸດ ຢັບຢັ້ງ ເພື່ອບໍ່ໃຫ້ເຊື້ອດັ່ງກ່າວຂະຫຍາຍໂຕ. ຫຼືວິທີສຸດທ້າຍເນາະ ກໍຄືການນຳໃຊ້ຢາເຄມີ. ກ່ອນພວກທ່ານຊິນຳໄປໃຊ້ເນາະ ກໍຄືຕ້ອງໄດ້ຮັບຄຳແນະນຳຈາກພາກສ່ວນທີ່ກ່ຽວຂ້ອງ ກໍຄືພະນັກງານເມືອງເນາະ ເພື່ອມາແນະນຳວິທີການນຳໃຊ້ ເພື່ອໃຫ້ຖືກວິທີ ແລະ ກໍປອດໄພຕໍ່ໂຕທ່ານເອງ. ມື້ນີ້ເຮົາຊິມາແນະນຳເລື່ອງວິທີການປ້ອງກັນ ແລະ ກຳຈັດພະຍາດເນົ່າເລະ. ພະຍາດເນົ່າເລະເກີດມາຈາກເຊື້ອແບັກທີເຣຍ ໂດຍທີ່ມີເຊື້ອສາເຫດມາຈາກພວກເອີເວີເນຍເນາະ. ພະຍາດໂຕນີ້ສາມາດເຂົ້າທຳລາຍໃນໄລຍະທີ່ກະຫຼ່ຳປີຫໍ່ຫົວ. ເຊື້ອພະຍາດໂຕນີ້ເຂົ້າທຳລາຍ ຊິເຮັດໃຫ້ຫົວຊ້ຳ ອວບນ້ຳ ໂດຍສາເຫດມາຈາກເຄື່ອງມືເຮັດກະສິກຳຂອງເຮົາ ເວລາເຮົາໄປຖາງຫຍ້າ ທຳຄວາມສະອາດສວນ ຫຼືວ່າແມງໄມ້ເປັນໂຕເຂົ້າທຳລາຍກ່ອນ. ຫຼັງຈາກນັ້ນເຊື້ອພະຍາດດັ່ງກ່າວເຂົ້າໄປທຳລາຍ. ເມື່ອເຊື້ອພະຍາດເຂົ້າທຳລາຍຮຸນແຮງ ເຮົາຈະສັງເກດເຫັນວ່າຫົວຜັກກະຫຼ່ຳຂອງເຮົາຈະເປັນສີນ້ຳຕານ. ຖ້າຮຸນແຮງ ມີປະລິມານຂອງເຊື້ອຫຼາຍ ຈະເຮັດໃຫ້ຫົວຫັ້ນດຳ ແລະ ຈະມີກິ່ນເໝັນ, ເຊິ່ງທ່ານຈະຮູ້ເລີຍວ່າເກີດຈາກພວກແບັກທີເຣຍ. ວິທີການສຳຫຼວດເພື່ອຊອກຫາກໍຄືເຮົາສາມາດຍ່າງອ້ອມເນາະ ຫຼືວ່າຍ່າງໄປທາງໃນສວນ, ຍ່າງຕັດມຸມ ຫຼືວ່າຍ່າງແບບຊິກແຊັກ ໂດຍຊອກຫາຫົວທີ່ວ່າມີຄວາມຜິດປົກກະຕິເນາະ ຫຼືຫົວທີ່ວ່າດຳອວບນ້ຳ. ຖ້າສົມມຸດທ່ານບິດເບິ່ງຫົວມັນເນາະ, ມັນຈະເປັນເລະໆຢູ່ບ່ອນແກນກາງຂອງຫົວຜັກກະຫຼ່ຳ. ວິທີການປ້ອງກັນ ແລະ ກຳຈັດເນາະ ກໍຄືເຮົາສາມາດນຳໃຊ້ວິທີແບບປ້ອງກັນ ແລະ ກຳຈັດແບບປະສົມປະສານ ໂດຍການນຳເອົາແກ່ນ ຫຼືວ່າເມັດພັນນີ້ໄປແຊ່ນ້ຳອຸ່ນໃນອຸນຫະພູມ 50 ອົງສາ ໃນເວລາ 30 ນາທີ, ຫຼັງຈາກນັ້ນກໍນຳໄປກ້າ. ຫຼືອີກວິທີໜຶ່ງກໍນຳເອົາເມັດ ຫຼືວ່າແກ່ນພັນນີ້ເນາະ ໄປປະສົມກັບເຊື້ອໄທໂຄເດີມາ ຫຼືວ່າເຊື້ອຊີວະວິທະຍາ ໃນອັດຕາເມັດພັນ 1 ກິໂລ ຕໍ່ເຊື້ອ 200 ກຣາມເນາະ. ກ່ອນໄປກ້າແກ່ນ ແຊ່ປະໄວ້ກ່ອນ 30 ນາທີເນາະ ກ່ອນເອົາໄປນຳໄປກ້າ. ແລ້ວເຮົາກະຕ້ອງມີການບົວລະບັດຮັກສາໃນພື້ນທີ່ຂອງເຮົາ ເພື່ອບໍ່ໃຫ້ເປັນບ່ອນລີ້ຊ່ອນຂອງເຊື້ອພະຍາດ ຫຼືວ່າແມງໄມ້ສັດຕູພືດອື່ນໆເນາະ. ອີກວິທີໜຶ່ງໃນການກຳຈັດ ໃນເວລາທີ່ວ່າພວກທ່ານພົບເຫັນພະຍາດດັ່ງກ່າວຢູ່ໃນພື້ນທີ່ເນາະ, ພວກທ່ານສາມາດຫຼົກອອກໄປທຳລາຍ ຫຼືວ່າເຜົາໄຟຖິ້ມ ແລະ ຂຸມທີ່ວ່າຫົວຜັກກະຫຼ່ຳຫັ້ນ ກະນຳເອົາປູນຂາວໄປໂຮຍເພື່ອຂ້າເຊື້ອ ແລະ ກະບໍ່ຄວນຊິປູກພືດຕະກູນດຽວກັນຕິດຕໍ່ກັນ 3 ປີເນາະ. ແລະ ວິທີສຸດທ້າຍກໍຄືວິທີການນຳໃຊ້ຢາເຄມີເປັນທາງເລືອກສຸດທ້າຍ. ກ່ອນພວກທ່ານຊິນຳໃຊ້ຢາເຄມີເນາະ ກໍຄວນໄດ້ຮັບຄຳແນະນຳຈາກພະນັກງານຂັ້ນເມືອງ ຫຼືວ່າວິຊາການປ້ອງກັນພືດ. ມື້ນີ້ເຮົາຊິມາເວົ້າເລື່ອງວິທີການປ້ອງກັນ ແລະ ກຳຈັດພະຍາດໃບຈຸດຂອງກະຫຼ່ຳ. ພະຍາດໃບຈຸດເກີດຈາກເຊື້ອລາ ເຊິ່ງມີເຊື້ອສາເຫດມາຈາກອັລເຕີນາເຣຍ ເຊິ່ງພະຍາດໂຕນີ້ມັນຊິເຂົ້າທຳລາຍໄລຍະທີ່ວ່າເປັນຕົ້ນອ່ອນຈົນເຖິງເປັນຕົ້ນແກ່. ເຊິ່ງລັກສະນະການທຳລາຍມັນຊິເລີ່ມຈາກເປັນຈຸດສີດຳອອກນ້ຳຕານ. ເມື່ອເຊື້ອພະຍາດມີຫຼາຍ ມັນຊິເຮັດໃຫ້ຈຸດດັ່ງກ່າວນັ້ນຂະຫຍາຍເປັນວົງກວ້າງອອກ, ມີລັກສະນະຄ້າຍຄືຮູບຕາກົບ ເປັນຮູບຕາເນາະ ແລະ ຊິມີຈຸດເທົາໆທາງກາງ. ຖ້າສັງເກດເບິ່ງດີໆເນາະ ຈຸດດັ່ງກ່າວມັນຊິມີສະປໍ ເຊິ່ງສະປໍໂຕນີ້ມັນສາມາດປິວໄປກັບລົມ, ອຸປະກອນເຮັດກະສິກຳ ຫຼືວ່າມີແມງໄມ້ເປັນໂຕພາຫະ. ເຊິ່ງວິທີການສຳຫຼວດເພື່ອກວດຫາພະຍາດດັ່ງກ່າວ ເຮົາຊິສາມາດປະຕິບັດໄດ້ຢູ່ສອງວິທີເນາະ. ໜຶ່ງ, ວິທີການຍ່າງແບບຮູບ W ໂດຍການສຸ່ມສຳຫຼວດເກັບຕົວຢ່າງໃນ 20 ຄູນ 20 ຕາແມັດຕໍ່ໜຶ່ງຕົວຢ່າງ. ສອງ ກໍຄືຍ່າງແບບຊິກແຊັກ ໂດຍສຸ່ມເອົາຈຳນວນ 100 ຕົ້ນຕໍ່ໜຶ່ງຕົວຢ່າງ. ໃນການສຳຫຼວດເພື່ອກວດຫາພະຍາດດັ່ງກ່າວນີ້ ມັນຂຶ້ນກັບພື້ນທີ່ເນາະ, ຖ້າພື້ນທີ່ກວ້າງ ເຮົາກໍສາມາດເພີ່ມເປັນ 100, 200 ຕົ້ນຕໍ່ໜຶ່ງຕົວຢ່າງ ຕໍ່ໜຶ່ງຈຸດ. ພາຍຫຼັງທີ່ວ່າເຮົາເກັບຕົວຢ່າງແລ້ວ ເຮົາກໍຕ້ອງມີການບັນທຶກວັນເດືອນປີທີ່ເຮົາລົງມາເກັບຕົວຢ່າງ, ຈຳນວນຕົວຢ່າງ, ຈຳນວນຈຸດ. ຫຼັງຈາກນັ້ນເຮົາເກັບຕົວຢ່າງຂຶ້ນໄປວິໄຈເທິງຫ້ອງທົດລອງ. ເມື່ອເຮົາສາມາດວິໄຈ ແລະ ວິນິດໄສໄດ້ແລ້ວ, ເຮົາກໍແນະນຳໃຫ້ຊາວກະສິກອນໃນການ ປ້ອງກັນ ແລະ ກຳຈັດ. ເຊິ່ງວິທີການປ້ອງກັນ ແລະ ກຳຈັດພະຍາດດັ່ງກ່າວນີ້ເນາະ ໃຫ້ພວກທ່ານເຂົ້າໃຈວ່າພະຍາດດັ່ງກ່າວນີ້ ມັນສາມາດຕິດມາກັບເມັດພັນໄດ້ເນາະ. ເຊິ່ງວິທີທີ່ເຮົາຢາກແນະນຳໃຫ້ພວກທ່ານເຮັດກໍຄື ນຳເອົາເມັດພັນໄປແຊ່ໃນນ້ຳອຸ່ນໃນອຸນຫະພູມ 50 ອົງສາ ໃນເວລາ 30 ນາທີ ກ່ອນຊິໄປກ້າແກ່ນ. ສອງ ກໍຄືນຳເອົາເມັດພັນໄປປະສົມກັບເຊື້ອໄທໂຄເດີມາ ກໍຄືເຊື້ອຊີວະວິທະຍາ ໃນອັດຕາ 1 ກິໂລຂອງເມັດພັນຕໍ່ເຊື້ອ 100 ກຣາມ ແຊ່ປະໄວ້ 30 ນາທີກ່ອນນຳໄປກ້າ. ເປັນຫຍັງເຮົາຈັ່ງເຮັດແນວນີ້? ກໍຄືພະຍາດດັ່ງກ່າວມັນສາມາດຕິດມາກັບເມັດພັນ. ຫຼັງຈາກນັ້ນເຮົາກໍນຳເອົາເຊື້ອຊີວະວິທະຍາ ຫຼືວ່າເຊື້ອໄທໂຄເດີມານີ້ໄປສີດ ໃນອັດຕາເຊື້ອ 1 ກິໂລຕໍ່ນ້ຳ 30 ລິດ. ອັນນີ້ເປັນວິທີການປ້ອງກັນພືດແບບປະສົມປະສານ ໂດຍບໍ່ນຳໃຊ້ສານເຄມີໃນການຄວບຄຸມ ຫຼືວ່າປ້ອງກັນກ່ອນເກີດເນາະ. ຫຼືອີກວິທີໜຶ່ງກໍຄື ຖ້າພວກທ່ານເຫັນ ແລະ ພົບເຫັນພະຍາດດັ່ງກ່າວຢູ່ພື້ນທີ່ປູກ, ພວກທ່ານສາມາດນຳເອົາປູນໃສ ກໍຄືອັດຕາການນຳໃຊ້ປູນໃສນີ້ກໍຄື 3 ກິໂລຂອງປູນຕໍ່ນ້ຳ 5 ລິດ ຄົນປະສົມເຂົ້າກັນ ປະໄວ້ໜຶ່ງຄືນ. ຫຼັງຈາກນັ້ນ ຕັກເອົານ້ຳປູນໃສມາປະສົມອີກເທື່ອໜຶ່ງ ກໍຄືໃນອັດຕາ 3 ລິດຂອງນ້ຳປູນໃສຕໍ່ນ້ຳສະອາດ 10 ລິດ ເອົາໄປສີດ. ເພາະວ່ານ້ຳປູນໃສມັນມີຄຸນນະສົມບັດກໍຄື ບໍ່ແມ່ນແຕ່ວ່າພະຍາດໃບຈຸດ, ພະຍາດອື່ນກໍຄືກັນເນາະ, ມັນຊ່ວຍຢັບຢັ້ງບໍ່ໃຫ້ພະຍາດດັ່ງກ່າວຂະຫຍາຍໂຕ. ວິທີສຸດທ້າຍຄືພວກເຮົາສາມາດນຳໃຊ້ຢາເຄມີໄດ້ເນາະ, ເຊິ່ງຢາເຄມີນີ້ເປັນທາງເລືອກສຸດທ້າຍ. ກ່ອນພວກທ່ານຊິນຳໄປໃຊ້ກໍຄືຕ້ອງໄດ້ຮັບຄຳແນະນຳ ຫຼືວ່າຕ້ອງໄດ້ຮູ້ວິທີການນຳໃຊ້ເພື່ອໃຫ້ປອດໄພຕໍ່ພວກທ່ານ ແລ້ວກະສິ່ງແວດລ້ອມເນາະ. ມື້ນີ້ເຮົາຊິມາແນະນຳເລື່ອງວິທີການປ້ອງກັນ ແລະ ກຳຈັດພະຍາດເຫງົາເນົ່າ. ພະຍາດເຫງົາເນົ່າເກີດມາຈາກພວກເຊື້ອລາ ໂດຍມີເຊື້ອສາເຫດມາຈາກພວກໄລຊອກໂຕເນຍ. ພະຍາດໂຕນີ້ສາມາດເຂົ້າທຳລາຍໃນໄລຍະເປັນແກ່ນ, ໄລຍະຈະເລີນເຕີບໂຕ. ໄລຍະເປັນແກ່ນມັນຊິທຳລາຍ, ມັນຊິເຮັດໃຫ້ແກ່ນບໍ່ສາມາດຈະເລີນເຕີບໂຕອອກມາໄດ້, ມັນຊິເນົ່າກ່ອນ ແລະ ໄລຍະຈະເລີນເຕີບໂຕຊິເຮັດໃຫ້ມັນບໍ່ສາມາດຈະເລີນເຕີບໂຕໄດ້ດີ ຫຼືມັນຊິເຮັດໃຫ້ເຫງົ້າ ຫຼືວ່າໂຄນມັນໃກ້ກັບໜ້າດິນນະເນາະ ເນົ່າ ຫຼືວ່າເປັນຮອຍຊ້ຳ. ຖ້າສັງເກດເບິ່ງດີໆ ຖ້າວ່າມີອຸນຫະພູມຄວາມຊຸ່ມທີ່ເໝາະສົມ ຈະເຮັດໃຫ້ພວກເຊື້ອລາຂະຫຍາຍໂຕເປັນເສັ້ນໃຍສີຂາວອອກມາ. ການສຳຫຼວດພະຍາດດັ່ງກ່າວກໍຄືເຮົາຊິສາມາດປະຕິບັດໄດ້ຢູ່ສອງວິທີເນາະ. ວິທີທີ່ເຮົາຊິແນະນຳກໍຄືວິທີທີໜຶ່ງ ກໍຄືຍ່າງຊິກແຊັກ ສຸ່ມເອົາຈຳນວນ 100 ຕົ້ນ ຫຼືຍ່າງແບບຕົນຮູບ W ສຸ່ມເກັບຕົວຢ່າງເອົາໃນ 20 ຄູນ 20 ຕາແມັດ. ວິທີການເກັບຕົວຢ່າງກໍຄືເຮົາເກັບເອົາຕົວຢ່າງໂດຍມີການບັນທຶກຊື່ພືດ, ວັນທີ, ລັກສະນະການທຳລາຍ ເພື່ອນຳເອົາໄປວິໄຈຢູ່ຫ້ອງທົດລອງ. ພາຍຫຼັງທີ່ເຮົາສາມາດວິໄຈໄດ້ແລ້ວວ່າມັນເປັນເຊື້ອສາເຫດຊະນິດໃດ, ເຮົາກໍສາມາດ ຫຼືວ່າແນະນຳໃຫ້ຊາວກະສິກອນນຳໃຊ້ວິທີການປ້ອງກັນ ແລະ ກຳຈັດ. ວິທີການປ້ອງກັນ ແລະ ກຳຈັດກໍຄືເຮົາຊິນຳໃຊ້ແບບປ້ອງກັນ ແລະ ກຳຈັດແບບປະສົມປະສານ ໂດຍການນຳເອົາເມັດພັນໄປແຊ່ໃນນ້ຳອຸ່ນ ໃນອຸນຫະພູມ 50 ອົງສາ ເປັນເວລາ 30 ນາທີ ກ່ອນໄປກ້າແກ່ນ ຫຼືນຳເອົາເມັດພັນໄປປະສົມກັບເຊື້ອໄທໂຄເດີມາ ຫຼືວ່າເຊື້ອຊີວະວິທະຍາ ໃນອັດຕາ 1 ກິໂລຂອງເມັດພັນຕໍ່ເຊື້ອຊີວະວິທະຍາ 100 ກຣາມ ແຊ່ປະໄວ້ 30 ນາທີກ່ອນເອົາໄປກ້າແກ່ນ. ຫຼັງຈາກນັ້ນເຮົາກໍນຳເອົາເຊື້ອຊີວະວິທະຍາ ຫຼືວ່າເຊື້ອໄທໂຄເດີມາໄປສີດ. ອັດຕາການສີດກໍຄື 1 ກິໂລຂອງເຊື້ອໄທໂຄເດີມາຕໍ່ນ້ຳ 30 ລິດ ສີດທຸກໆ 7 ວັນ. ກໍລະນີເຮົາພົບການທຳລາຍຢູ່ພື້ນທີ່ປູກຂອງຊາວກະສິກອນ, ເຮົາສາມາດແນະນຳໃຫ້ຊາວກະສິກອນນຳໃຊ້ປູນຂາວ ໃນອັດຕາປູນຂາວ 3 ກິໂລຕໍ່ນ້ຳ 5 ລິດ ຄົນປະສົມເຂົ້າກັນແຊ່ປະໄວ້ໜຶ່ງຄືນ. ຫຼັງຈາກນັ້ນຕັກເອົານ້ຳປູນໃສໄປປະສົມໃນອັດຕາ 3 ລິດຕໍ່ນ້ຳ 10 ລິດ ເພື່ອໄປສີດ. ຄຸນສົມບັດຂອງປູນໃສກໍຄື ມັນສາມາດຊ່ວຍຢຸດ ແລະ ບໍ່ໃຫ້ເຊື້ອດັ່ງກ່າວນີ້ຂະຫຍາຍໂຕແຜ່ກະຈາຍອອກໄປ. ຖ້າສົມມຸດເຮົາບໍ່ສາມາດນຳໃຊ້ວິທີແບບປະສົມປະສານ, ທາງເລືອກສຸດທ້າຍກໍຄືເຮົາຈະນຳໃຊ້ຢາເຄມີ. ກ່ອນທີ່ທ່ານຊິນຳໃຊ້ຢາເຄມີ, ທ່ານຕ້ອງໄດ້ຮັບຄຳແນະນຳຈາກພາກສ່ວນທີ່ຮັບຜິດຊອບ ກໍຄືພາກສ່ວນວິຊາການຂັ້ນເມືອງ ຫຼືວ່າຂັ້ນສູນກາງ ເພື່ອມາແນະນຳໃຫ້ພວກທ່ານໂດຍການນຳໃຊ້ແບບປອດໄພ ແລະ ຖືກວິທີ.